ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້ກ່ຽວກັບສຸຂະພາບຈິດທີ່ບໍ່ດີ, ເຊິ່ງເປັນຜົນກະທົບຕໍ່ຮ່າງກາຍຂອງເຮົາຄືແນວໃດ? ເຮົາຈະມາສົນທະນາກັບແມ່ຄູນດີ ຈັນທະຈັກ ເຊັ່ນເຄີຍ. ສະບາຍດີ. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ເຈົ້າ, ທີ່ວ່າຫົວຂໍ້ເຮົາສົນທະນາໃນມື້ນີ້ເນາະ ກ່ຽວກັບສຸຂະພາບຈິດທີ່ບໍ່ດີ, ຢາກໃຫ້ແມ່ອະທິບາຍ ຫຼືກໍເວົ້າເຖິງທີ່ວ່າກ່ຽວກັບສຸຂະພາບຈິດທີ່ເຮົາບໍ່ດີນະ ມັນສົ່ງຜົນກະທົບແນວໃດຕໍ່ຮ່າງກາຍຂອງເຮົາເຈົ້າ? ໂດຍ ເລື່ອງສຸຂະພາບຈິດນີ້ ຖ້າວ່າເປັນສຸຂະພາບຈິດທີ່ບໍ່ດີນີ້ ຈະສົ່ງຜົນຕໍ່ສຸຂະພາບຫຼາຍເນາະ ເພາະວ່າໂຕສຳຄັນທີ່ສຸດນະແມ່ນຈິດຂອງເຮົານີ້ແຫຼະ. ໂດຍ ຖ້າວ່າຈິດຂອງເຮົາບໍ່ດີ ມັນເຮັດໃຫ້ມີຄວາມ ມັນມາຈາກໃສເນາະ ອັນທີ່ມັນບໍ່ດີ? ໂດຍ ຈິດບໍ່ດີນີ້ນະ ມັນມາຈາກຄວາມຄຽດ, ຄວາມກັງວົນ, ຄວາມບໍ່ສະບາຍ, ຄວາມອີ່ສັງທີ່ເຫັນສະພາບທີ່ມີບັນຫາຕ່າງໆຢູ່ໃນຊີວິດນີ້. ໂດຍ ແລ້ວກໍເຮັດໃຫ້ຈິດບໍ່ສະຫງົບເນາະ. ຖ້າວ່າຈິດບໍ່ສະຫງົບແລ້ວ ຈິດກໍຈະມີອາການເນາະ ຂອງຈິດ ໂດຍ ທີ່ມັນສາມາດໄປສັ່ງອະໄວຍະວະ ໄປສັ່ງສະໝອງ. ໂດຍ ສະໝອງແລ້ວກໍຈະສັ່ງອະໄວຍະວະ ໂດຍ ທີ່ຢູ່ພາຍໃຕ້ການບັນຊາຂອງມັນ. ໂດຍ ເພື່ອມາຜະລິດສານ ສານຕົວໜຶ່ງເນາະ. ສານຫຍັງ? ສານຄໍຕິຊໍເນາະ. ຄໍຕິຊໍນີ້ຈະເປັນສານທີ່ຄ້າຍໆກັບຄືຮໍໂມນອັນໜຶ່ງທີ່ຈະມາຊ່ວຍ ຄັນຊິວ່າລະ ໂດຍ ເປັນຮໍໂມນທີ່ຊ່ວຍໃຫ້ເຮົາມີການຕໍ່ສູ້. ໂດຍ ເນາະ. ແລະຖ້າວ່າພວກເຮົາຫາກມີຈິດຄຽດ, ຈິດກັງວົນເນາະ, ຈິດບໍ່ມີຄວາມສະຫງົບ, ຈິດວຸ່ນວາຍສັງນີ້ນະ ໂດຍ ມັນຈະເຮັດໃຫ້ສານຕົວນີ້ຖືກຜະລິດຫຼາຍ. ຖ້າວ່າຖືກຜະລິດຂຶ້ນມາຫຼາຍເນາະ, ຫຼາຍນີ້ໝາຍຄວາມວ່າຖ້າວ່າມັນມີພໍດີຫັ້ນນະ ມັນ ໂດຍ ກໍຈະຊ່ວຍຮ່າງກາຍເຮົາໃນການຕໍ່ຕ້ານກັບພະຍາດ ກັບໂລກຕ່າງໆທີ່ເຂົ້າມາຫາເຮົາ. ໂດຍ ແຕ່ຖ້າມັນຫຼາຍເກີນ ໂດຍ ຖ້າມັນຫຼາຍເກີນ ມັນຈະເປັນພິດ. ໂອ້ ໂດຍ ແລ້ວຖ້າສານຮໍໂມນຄໍຕິຊໍຕົວນີ້ຫາກຫຼາຍເກີນໄປ ຈະພາໃຫ້ມີ ເພິ່ນເອີ້ນ ມີສານອີ່ສັງ ອະນຸມູນອິດສະຫຼະ. ໂອ້ ໂດຍ ສານອະນຸມູນອິດສະຫຼະ. ອະນຸມູນອິດສະຫຼະນີ້ແມ່ນຫຍັງ? ຄ້າຍໆກັບວ່າເປັນໂຕທີ່ສາມາດເຮັດໃຫ້ເກີດການອັກເສບ ໂດຍ ເນາະ ຢູ່ໃນລະດັບເຊວພຸ້ນແຫຼະ. ຖ້າຫາກວ່າມີອະນຸມູນອິດສະຫຼະຫຼາຍ ໂດຍ ມັນຈະເຮັດໃຫ້ມັນສາມາດໄປບຸກລຸກເນາະ. ຖ້າວ່າມັນໄປຕີ ມັນໄປບຸກລຸກເຊວຕົວໃດຕົວໜຶ່ງ ມັນ ໂດຍ ອາດຈະຍຶດເປັນຂອງມັນ ແລ້ວມັນກໍສ້າງອານາຈັກຂອງມັນ. ໂດຍ ມັນກໍຈະໃຫຍ່ຂຶ້ນ ເຫັນບໍ່? ບາງຄັ້ງເຮົາກໍເຫັນວ່າບາງຄົນມີກ້ອນເບົ້າ ເຫັນບໍ່? ໂດຍ ມີກ້ອນເບົ້າ ບາງຄັ້ງກໍເປັນອີ່ສັງ ຖົງຊີດ ມີອີ່ສັງທີ່ມັນຜິດປົກກະຕິອອກຈາກຄວາມປົກກະຕິຂອງພວກເຮົາ ໂດຍ ເນາະ. ແລະຖ້າວ່າອະນຸມູນອິດສະຫຼະຕົວນີ້ ຫາກຄວາມອິດສະຫຼະຂອງມັນ ຄືມັນໄປໄດ້ໝົດທຸກບ່ອນເລີຍເນາະ ໂດຍ ມັນສາມາດໄປຢູ່ເທິງສະໝອງ ມັນສາມາດ ໂດຍ ໄປຢູ່ບ່ອນທີ່ບ່ອນໃດອ່ອນແອ ມັນຈະມັກບຸກລຸກເນາະ. ຄືຜູ້ຍິງສ່ວນຫຼາຍມັກຈະເປັນມະເຮັງເຕົ້ານົມ ໂດຍ ເປັນມະເຮັງມົດລູກນີ້ ໂດຍ ມັນບ່ອນທີ່ອ່ອນໄຫວນະ ມັນໄປບຸກລຸກເນາະ. ສະນັ້ນແຫຼະ ບັດນີ້ຖ້າວ່າເຮັດໃຫ້ພວກເຮົາເນີ້ຍມີການອັກເສບລະດັບເຊວ ແລ້ວມັນກໍຈະເຮັດໃຫ້ພວກເຮົາມີການຜິດປົກກະຕິໄປເລື້ອຍໆເນາະ. ໂດຍ ແລະໃນຮ່າງກາຍຂອງເຮົາກໍຈະມີພິດນະ ໂດຍ ມີພິດ ເພາະວ່າມັນສ້າງ ເວລາທີ່ພວກເຮົາກັງວົນ ພວກເຮົາຄຽດ ອັນຕະລາຍທີ່ສຸດ ເພາະວ່າມັນສາມາດສ້າງສານພິດຕົວນີ້ຂຶ້ນມາ ໂດຍ ເພິ່ນເອີ້ນອາດຣີນາລິນນະເນາະ. ສານຕົວນີ້ນີ້ແຫຼະ ມັນເຮັດໃຫ້ພວກເຮົາມີພິດໄປໝົດທົ່ວຮ່າງກາຍ. ມັນເປັນຫຍັງ? ມັນໄປເຂົ້າໄປຫາເລືອດເນາະ, ເລືອດເຮົາກໍ ໂດຍ ເປັນກົດນະ, ເລືອດເຮົາກໍຂຸ້ນ ມັນກໍໝູນວຽນບໍ່ດີ. ແມ່ນບໍ່? ຖ້າວ່າມັນໝູນວຽນບໍ່ດີ ມັນບີບຫຼາຍ ມັນກໍຈະກາຍເປັນຄວາມດັນເນາະ. ໂດຍ ແມ່ນບໍ່? ບາງຄົນກໍເປັນຄວາມດັນ ບາງຄົນກໍເປັນເບົາຫວານເນາະ. ໂດຍ ນີ້ແຫຼະທີ່ມີບັນຫາ ຍ້ອນວ່າເຮັດໃຫ້ລະບົບການເຮັດວຽກຂອງພວກເຮົາມັນບໍ່ໄດ້ເຕັມປະສິດທິພາບ ໂດຍ ເນາະ. ຖ້າວ່າມັນບໍ່ໄດ້ເຕັມປະສິດທິພາບຈັ່ງຊີ້ ມັນກໍຈະເຮັດໃຫ້ເລືອດຂອງເຮົາມີຄວາມຜິດປົກກະຕິເນາະ. ບັດນີ້ກ່ຽວກັບເລື່ອງອັນນ່າ ຄວາມຄຽດນີ້ນະ ໂດຍ ຄວາມກັງວົນນີ້ນະ ມັນບໍ່ແມ່ນວ່າເຮົາຄຽດມື້ໜຶ່ງແລ້ວເຮົາກໍເຊົາເດ້. ໂດຍ ແມ່ນບໍ່? ມັນມີຄວາມຄຽດເລື້ອຍໆຕໍ່ໄປ ທຸກມື້ທີ່ເຮົາໄປເຮັດວຽກ ໄປອີ່ສັງ ໄປເຈີບັນຫາ ແລ້ວເຮົາກໍມີຄວາມຄຽດຢູ່ໃນ ໂດຍ ໂດຍ ບາງຄັ້ງເຮົາກໍຢ້ານ ໂອ້ຍ ບໍ່ທັນນັ້ນ ໂອ້ຍ ຢ້ານເຮັດນີ້ບໍ່ແລ້ວ ເຮັດອັນນີ້ບໍ່ຄັກ ເຮົາກໍກັງວົນຢູ່ຫັ້ນແຫຼະ ມີຄວາມກັງວົນເນາະ. ແລ້ວມີຄວາມຄຽດ ຄຽດຍ້ອນຫຍັງ? ຄຽດຍ້ອນວ່າບາງຄັ້ງນີ້ ອັນໃດທີ່ພວກເຮົາຄິດວ່າມັນບໍ່ໄດ້ໃຈເຮົາ ໂດຍ ເຮົາກໍມີຄວາມຄຽດ. ຖ້າວ່າຄຽດ ສົມມຸດວ່າຊ່ວງນີ້ເສດຖະກິດບໍ່ດີ ໂດຍ ຖ້າວ່າເສດຖະກິດບໍ່ດີ ພວກເຮົາກໍຈະມີຄວາມຄຽດ ຢ້ານວ່າ ໂອ້ຍ ເງິນເດືອນເຮົາຊິບໍ່ພໍ ໂດຍ ອາຫານເຮົາຊິບໍ່ ອັນນັ້ນນີ້ຫຼາຍອັນເນາະ. ສະນັ້ນ ເວລາທີ່ພວກເຮົາເຈີບັນຫາຈັ່ງຊີ້ ບໍ່ແມ່ນວ່າເຮົາຊິຄຽດມື້ດຽວເນາະ ແລ້ວເຮົາຊິເຊົາ ແຕ່ມັນຄຽດມາ ໂອ້ຍ ເສດຖະກິດບໍ່ດີ ຍາວມາ 2 ເດືອນລະ 3 ເດືອນລະ ສະສົມຂຶ້ນໄປເນາະ ແຕ່ລະມື້ ແຕ່ລະມື້ ສະສົມໄປເລື້ອຍໆ ສະສົມໄປເລື້ອຍໆ. ອັນນີ້ແຫຼະມັນເຮັດໃຫ້ພວກເຮົານີ້ນະ ມີບັນຫາ ມີພິດໄປຕະຫຼອດ ໂອ້ ມີພິດໄປຕະຫຼອດເລື້ອຍໆ ຈົນເຮັດໃຫ້ຮ່າງກາຍຂອງພວກເຮົາ ມັນຫຍັງເກາະ ມັນລວນນະ ໂດຍ ລະບົບມັນເຮັດວຽກບໍ່ໄດ້ດີ ລະບົບທີ່ຈະໄປອີ່ສັງ ທຳລາຍນ້ຳຕານ ມັນກໍບໍ່ສາມາດທຳລາຍໄດ້ ລະບົບທີ່ມັນຈະໄປກຳຈັດພິດ ມັນກໍບໍ່ສາມາດຈະໄປກຳຈັດໄດ້. ໂດຍ ສະນັ້ນແຫຼະ ສິ່ງທີ່ພວກເຮົາເຈີຢູ່ ສະພາບແບບນີ້ ເຮັດໃຫ້ພວກເຮົານີ້ນະ ໄດ້ຮັບເນາະ ໄດ້ຮັບອັນນ່າ ບັນຫາເນາະ ໂດຍ ຕໍ່ເນື່ອງມາ ຈັກໜ້ອຍນີ້ ມັນບໍ່ພໍເທົ່າຫັ້ນເດ້ ໂດຍ ມັນກໍເຮັດໃຫ້ເຮົານອນບໍ່ຫຼັບ ແມ່ນບໍ່? ໂດຍ ແມ່ນ ຖ້າເຮົານອນບໍ່ຫຼັບແລ້ວເປັນຈັ່ງໃດ? ຖ້າວ່າພວກເຮົານອນບໍ່ຫຼັບ ມັນຈະເຮັດໃຫ້ລະບົບການເຮັດວຽກຂອງເຮົາກໍບໍ່ດີອີກ. ຍ້ອນຫຍັງ? ຍ້ອນວ່າຖົງນ້ຳບີກໍບໍ່ໄດ້ເປີດ ໂດຍ ມາຍ່ອຍ ຕັບກໍບໍ່ໄດ້ມີການລະບົບສ້ອມແຊມ ເຫັນບໍ່? ໂດຍ ມັນເສື່ອມໄປເລື້ອຍໆ ເສື່ອມໄປເລື້ອຍໆ. ສະນັ້ນແຫຼະ ເວລານັ້ນແຫຼະ ຮ່າງກາຍຂອງພວກເຮົານະ ຈະຂາດສານອາຫານ ໂອ້ ຂາດສານອາຫານ ແລະ ຈະກາຍໄປເປັນອາຫານຂອງພວກໄວຣັສຕ່າງໆ. ໂດຍ ໂອ້ ແມ່ເວົ້າມານີ້ກະແບບວ່າ ຖືກ ແບບວ່າເຂົ້າກັບອາການໃຊ້ຊີວິດປະຈຳວັນ. ແມ່ນ ແມ່ນ ເພາະວ່າຄວາມຄຽດນີ້ ມັນມີກັນທຸກຄົນເນາະ. ໂດຍ ສະພາບອັນນະ ຈິດນີ້ນະ ຈິດບໍ່ດີນີ້ນະ ມັນມີໄດ້ໝົດທຸກຄົນ. ໂດຍ ແຕ່ວ່າຖ້າວ່າພວກເຮົາຫາກເຂົ້າໃຈ ພວກເຮົາສາມາດປ່ອຍວາງ ມັນກໍຈະແກ້ໄດ້ເນາະ. ແຕ່ວ່າມັນຈະແກ້ຈັ່ງໃດ ຕໍ່ໄປຫັ້ນນະ ມັນຈະມີດອກເນາະ ພວກເຮົາຈະສາມາດມີທາງອອກເນາະ. ໂດຍ ແຕ່ວ່າຖ້າວ່າເຮົາມາເບິ່ງເນາະ ລະບົບ ຖ້າວ່າພວກເຮົາມາເບິ່ງນີ້ນະ ຮ່າງກາຍຂອງເຮົາມີພິດຫຼາຍ ລະບົບຮໍໂມນກໍບໍ່ດີ ນອນກໍບໍ່ຫຼັບ. ໂດຍ ແມ່ນບໍ່? ທຸກຢ່າງນີ້ເຮັດໃຫ້ຮ່າງກາຍຂອງພວກເຮົາ ພູມຕ້ານທານມັນຕົກເນາະ. ເວລາມີຫຍັງເຂົ້າມາແລ້ວ ເຮົາກໍບໍ່ສາມາດຊິໄປສູ້ກັບມັນ. ໂດຍ ຖ້າເຮົາບໍ່ສູ້ກັບມັນນີ້ ມັນຈະຕີເຮົາ ບຸກເຮົາເນາະ. ສະນັ້ນແຫຼະ ມີຫຼາຍຄົນກໍອາດຈະເປັນພະຍາດມະເຮັງເນາະ. ຖ້າວ່າເປັນເຖິງຂັ້ນມະເຮັງແລ້ວ ຖືວ່າເຮັດໃຫ້ພວກເຮົານີ້ບໍ່ສາມາດຈະ ອັນນ່າ ສູ້ກັບມັນໄດ້ ສູ້ກັບມັນໄດ້ແລ້ວເນາະ ສູ້ກັບມັນໄດ້. ຖ້າວ່າມະເຮັງນີ້ ຖ້າວ່າພວກເຮົາຫາກໄປຕໍ່ສູ້ກັບມັນນະ ໂດຍ ແບບວ່າເອົາເຄມີໄປຂ້າມັນຈັ່ງຊີ້ ໂດຍ ອັນນັ້ນແຮ່ງໜັກ ເພາະວ່າມັນບໍ່ຂ້າແຕ່ເຊວບໍ່ດີເດ້. ໂດຍ ມັນຂ້າທັງເຊວດີຂອງເຮົາພ້ອມ. ໂດຍ ສະນັ້ນແຫຼະ ເມື່ອຮ່າງກາຍເຮົາອ່ອນແອຈັ່ງຊັ້ນ ພວກເຮົາຈະຕ້ອງໄດ້ກັບມາເດ້ ກັບມາຫາ 5 ອ ຄືເກົ່າ. ໂອ້ ເພາະວ່າຫຍັງ? 5 ອ ນີ້ຄືຫຼັກຮັກສາສຸຂະພາບ ເພື່ອເຮັດໃຫ້ພວກເຮົານີ້ ເຮັດຈັ່ງໃດ? ໂຕ ອ ໂຕສຸດທ້າຍແມ່ນຫຍັງ? ອາລົມ. ໂອ້ ອາລົມ ອ ອາລົມ. ເພາະວ່າຄືວ່າຫັ້ນແຫຼະ ຜ່ານມານີ້ພວກເຮົາເວົ້າເລື່ອງການຮັກສາສຸຂະພາບ ສ່ວນຫຼາຍກໍແມ່ນກາຍຫັ້ນແຫຼະເນາະ. ໂດຍ ກະອາຫານການກິນກໍແມ່ນຂອງກາຍແມ່ນບໍ່? ໂດຍ ການອອກກຳລັງກາຍກໍແມ່ນຂອງກາຍ ການເອົາພິດອອກກໍແມ່ນຂອງກາຍ ຂອງກາຍເນາະ. ແຕ່ວ່າເອົາພິດຈິດອອກເດ້ເນາະ ພວກເຮົາລະບໍ່ທັນໄດ້ເວົ້າເຖິງ. ສະນັ້ນລະ ເວລາທີ່ພວກເຮົາມາເບິ່ງຜົນຮ້າຍຂອງສະພາບຈິດບໍ່ດີນີ້ ໂດຍ ມັນມີຜົນຮ້າຍເຮັດໃຫ້ຮ່າງກາຍຂອງພວກເຮົາໄປລົ້ມເຫຼວໄປຮອດລະດັບເຊວພຸ້ນແຫຼະ ໂດຍ ເນາະ. ສະນັ້ນແຫຼະ ສຳຄັນເດ້ ໂດຍ ເລື່ອງຈິດຂອງພວກເຮົາ. ຖ້າວ່າລະບົບພູມຄຸ້ມກັນຂອງຮ່າງກາຍນະ ມັນເຮັດວຽກບໍ່ໄດ້ເນາະ ໂດຍ ຈິດກໍຍິ່ງຈະມີຄວາມຄຽດ ຄວາມກັງວົນໄປເລື້ອຍໆນະ ເຮັດໃຫ້ບາງຄົນກໍບໍ່ສາມາດທີ່ຈະຟື້ນມາ ໂອ້ ເນາະ ແບບ ເປັນຜົນກະທົບຕໍ່ຮ່າງກາຍຂອງເຮົາລົງໄປ ຊຸດໂຊມລົງໄປ ແມ່ນ ຊຸດໂຊມ ຊຸດໂຊມໄປເລື້ອຍໆ. ອັນນັ້ນ ອາການຂອງຈິດນີ້ມັນບໍ່ມີແຕ່ເທົ່ານີ້ນີ້. ບາງເທື່ອຫັ້ນນະ ມັນມີອາການທີ່ແບບຄຽດຫຼາຍຈົນໄປຂ້າຕົວເອງຕາຍ. ໂອ້ ເຫັນບໍ່? ອັນນີ້ກໍສຸຂະພາບຈິດ. ເລື່ອງຂອງຈິດນີ້ມັນຄຽດ ມັນກັງວົນ ມັນບໍ່ມີທາງອອກ ໂອ້ ແມ່ນບໍ່? ແລ້ວອັນນີ້ມັນກໍແມ່ນເລື່ອງຈິດຄືເກົ່າ ໂດຍ ເນາະ. ແລ້ວບັດນີ້ຖ້າວ່າພວກເຮົາຫາກປ່ອຍໃຫ້ເປັນແນວນັ້ນນະ ມັນຜົນຮ້າຍບໍ່? ຮ້າຍ. ບາງເທື່ອຂ້າຕົວເອງຕາຍ ບາງເທື່ອຂ້າລູກ ຂ້າເມຍ ຂ້າຜູ້ອື່ນ ໂດຍ ເອົາປືນຍິງກວດຈັ່ງຊີ້ ໂດຍ ຕາຍໝົດ ເຫັນບໍ່? ຂ່າວຫວ່າງແລ້ວນີ້ເທົ່າໃດ? 30 ປາຍສົບແມ່ນບໍ່? ໂດຍ ນັ້ນແຫຼະ ເລື່ອງຈິດໄດ໋ຫັ້ນ. ໂອ້ ສະນັ້ນແຫຼະ ເຮົາມາເວົ້າເລື່ອງຈິດນີ້ ທາງອອກເຮັດຫຍັງ? ທາງອອກຄື ເຮົາຕ້ອງໄປຊອກຫາສຶກສາທຳມະ. ໂອ້ ທຳມະຂອງພະພຸດທະເຈົ້າ. ພະພຸດທະເຈົ້ານີ້ເກັ່ງທີ່ສຸດ ເກັ່ງທີ່ສຸດໃນໂລກ ໂດຍ ທາງດ້ານຈິດ ທາງດ້ານຈິດເນາະ ເພາະວ່າເປັນວິທະຍາສາດທາງດ້ານຈິດ. ເພາະວ່າຖ້າວ່າວິທະຍາສາດນີ້ນະ ໂດຍ ເຂົາເຈົ້າຈະຕ້ອງມີເຄື່ອງມື ເຄື່ອງມືມາພິສູດ ມາອັນນະ ໃຫ້ເຫັນຕົວຈິງ ແລ້ວເຂົາຍັງຄ່ອຍເຊື່ອ. ແຕ່ເລື່ອງຈິດຂອງພະພຸດທະເຈົ້າ ຖ້າສຶກສາໄປກໍຄືວິທະຍາສາດສາມາດພິສູດໄດ້. ໂດຍ ໂດຍ ສະນັ້ນແຫຼະ ເລື່ອງຈິດນີ້ ເວລາທີ່ມັນເກີດມີຈິດຄຽດ ຈິດບໍ່ສະຫງົບ ຈິດກັງວົນ ໂດຍ ສົ່ງຜົນໄດ້ໝົດທັງຮ່າງກາຍເຮົາ ແລະ ຮ່າງກາຍຜູ້ອື່ນ. ຄືສະຫຼຸບມາໄດ້ວ່ານະ ໂດຍ ຄືສຸຂະພາບຈິດທີ່ບໍ່ດີ ຄືເຮົາກໍໄດ້ເຂົ້າໄປອັນນະ ໂດຍ ທຳມະກໍຍັງຊ່ວຍໄດ້ເນາະ. ແມ່ນ ແມ່ນ ນີ້ທາງອອກແມ່ນເຮົາຕ້ອງໄດ້ໄປສຶກສາທຳມະ. ຄືວ່າເປັນສິ່ງທີ່ດີທີ່ວ່າ ໂດຍ ສຸຂະພາບຈິດທີ່ບໍ່ດີ ມີບັນຫາເລື່ອງໃດ ເຮົາກໍໄດ້ເຂົ້າໄປ ແລ້ວກໍ ໂດຍ ຜ່ອນຄາຍໄດ້ ຫຼືວ່າມີ ໂດຍ ທາງອອກຊ່ວຍ. ແມ່ນ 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 ເຮົາຈະເວົ້າກ່ຽວກັບເລື່ອງໄປສະມາທິ ໄປເດີນຈົງກົມ ໄປຫຍັງ ໃຫ້ມີຜົນກັບຮ່າງກາຍຈັ່ງໃດ ອາດຈະເປັນເທບຕໍ່ໄປເນາະ. ໂດຍ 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 ເຈົ້າ ໂດຍ ທ່ານຜູ້ຊົມ ຄືດັ່ງທີ່ແມ່ຄຸນດີໄປອະທິບາຍໄປນັ້ນເນາະ ສຸຂະພາບຈິດທີ່ບໍ່ດີ ມີການຕຶງຄຽດ ສະນັ້ນເຮົາຕ້ອງມີການປ່ອຍວາງ ສິ່ງທີ່ວ່າຄວນຖື ຫຼືວ່າສິ່ງທີ່ຄວນບໍ່ຖື ກໍໃຫ້ອັນນາ ນາງແມ່ຄຸນດີອະທິບາຍໄປນັ້ນ ເຊື່ອວ່າໄດ້ມີອັນນາ ກະຈ່າງແຈ້ງຂຶ້ນຕື່ມໃນການໃຊ້ຊີວິດປະຈຳວັນ. ທ່ານຜູ້ຊົມ ມາຮອດນີ້ ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ໂດຍ.